ໂຮງໝໍສູນກາງ 103 ກອງທັບ ໄດ້ສະຫຼຸບຖອດຖອນບົດຮຽນວຽກງານປ້ອງກັນພາຍໃນ 5 ປີ ຄັ້ງທີ 1 ປີ 2021 ຫາ 2025 ແລະ ທິດທາງແຜນການວຽກງານປ້ອງກັນພາຍໃນ 5 ປີ ປີ 2026 ຫາ 2030 ໃນວັນທີ 8 ພຶດສະພາ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ດຣ. ສະແຫວງໄຊ ດາລາສາດ ອຳນວຍການຫົວໜ້າການທະຫານ ໂຮງໝໍສູນກາງ 103 ກອງທັບ, ມີສະຫາຍພັນເອກ ທອງບິນ ບຸນທະວີໄລ ຮອງຫົວໜ້າກົມປ້ອງກັນພາຍໃນ ກົມໃຫຍ່ການເມືອງກອງທັບ, ຄະນະພັກ, ຄະນະອຳນວຍການ ແລະ ພາກສ່ວນຕ່າງໆ ໃນໂຮງໝໍສູນກາງ 103 ກອງທັບເຂົ້າຮ່ວມ. ສະຫາຍພັນໂທ ພູໂຂງ ແພງຄຳກີບ ຮອງຫົວໜ້າຫ້ອງການເມືອງ ໂຮງໝໍສູນກາງ 103 ກອງທັບ ໄດ້ຜ່ານບົດສະຫຼຸບວຽກງານປ້ອງກັນພາຍໃນ 5 ປີ ແລະ ທິດທາງແຜນການ 5 ປີຕໍ່ໜ້າ, ເຊິ່ງເນື້ອໃນບາງຕອນໄດ້ຍົກໃຫ້ເຫັນ 5 ປີຜ່ານມາ, ຄະນະພັກຄະນະບັນຊາໂຮງໝໍສູນກາງ 103 ກອງທັບ ນຳພາຊີ້ນຳຈັດຕັ້ງປະຕິບັດມະຕິຄັ້ງທີ 11 ຂອງສູນກາງພັກ, ມະຕິຄັ້ງທີ 5 ຂອງຄະນະພັກກະຊວງປ້ອງກັນປະເທດ, ມະຕິຄັ້ງທີ 5 ຂອງຄະນະພັກອົງການກົມໃຫຍ່ພະລາທິການກອງທັບ ແລະ ມະຕິຄັ້ງທີ 2 ຂອງຄະນະພັກໂຮງໝໍສູນກາງ 103 ກອງທັບ, ເຊິ່ງບັນດາກົມກອງຕ່າງໆ ໄດ້ສູ້ຊົນປະຕິບັດຕາມມະຕິ, ແນວທາງ, ແຜນນະໂຍບາຍຂອງພັກລັດໃຫ້ປາກົດຜົນເປັນຈິງ ໃນການສ້າງສາພັດທະນາເສດຖະກິດສັງຄົມ ເພື່ອແນໃສ່ແກ້ໄຂຄວາມທຸກຍາກໃຫ້ໄດ້ຕາມແຜນຂອງພັກລັດວາງອອກ, ເຊິ່ງພາຍໃຕ້ການນຳພາຊີ້ນຳຂອງຄະນະພັກຄະນະບັນຊາໂຮງໝໍສູນກາງ 103 ກອງທັບ ໄດ້ຈັດຕັ້ງເຄື່ອນໄຫວດຳເນີນວຽກງານປ້ອງກັນພາຍໃນຂອງໂຮງໝໍສູນກາງ 103 ກອງທັບ. ໃນນັ້ນ, ວຽກງານສຶກສາອົບຮົມ ໄດ້ຍົກສູງສະຕິລະວັງຕົວ, ຊຸກຍູ້ຂະບວນການວຽກງານປ້ອງກັນພາຍໃນ, ວຽກງານປ້ອງກັນຄວາມປອດໄພໃຫ້ແກ່ຊີວິດ ແລະ ຊັບສິນ, ພາຫະນະເຕັກນິກການທະຫານ, ວຽກງານປັບປຸງລະບົບປ້ອງກັນພາຍໃນຢູ່ຂັ້ນຫ້ອງ, ພະແນກ, ໄປພ້ອມກັບການຊຸກຍູ້ຂະບວນການກໍ່ສ້າງກົມກອງປອດໃສ, ປອດໄພ, ປອດຄະດີ, ວຽກງານປ້ອງກັນການເມືອງພາຍໃນ, ວຽກງານສືບສວນສອບສວນເຫດການຄະດີ, ຕ້ານການກໍ່ອາຊະຍາກຳ ແລະ ປາກົດການຫຍໍ້ທໍ້ດ້ານວຽກງານເຕັກນິກວິທະຍາສາດອາຍາ, ວຽກງານສະຫຼຸບສັງລວມແຜນການ ແລະ ວຽກງານປັບປຸງພະແນກປ້ອງກັນພາຍໃນ, ວຽກງານປ້ອງກັນພາຍໃນ. ໃນຂະບວນການກໍ່ສ້າງກົມກອງປອດໃສ, ປອດໄພ, ປອດຄະດີ ໄດ້ກາຍເປັນວຽກງານໜຶ່ງ ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ການກໍ່ສ້າງກອງວັດທະນະທຳ ມີຫຼາຍຄະນະພັກ, ຫຼາຍພະແນກການເຮັດໄດ້ດີ. ໃນແຕ່ລະປີ ສາມາດຕີລາຄາຄັດເລືອກຈັດຕັ້ງປະເພດກົມກອງປອດໃສ, ປອດໄພ, ປອດຄະດີ ປະເພດ 1 5 ປີຕໍ່ເນື່ອງ, 4 ປີຕໍ່ເນື່ອງ, 3 ປີຕໍ່ເນື່ອງ, 2 ປີຕໍ່ເນື່ອງ ແລະ 1 ປີ. ໃນນັ້ນກອງປອດໃສ, ປອດໄພ, ປອດຄະດີ 5 ປີຕໍ່ເນື່ອງ ເກົ້າຫົວໜ່ວຍ, 4 ປີຕໍ່ເນື່ອງ ເກົ້າຫົວໜ່ວຍ, 3 ປີຕໍ່ເນື່ອງ ຫົກຫົວໜ່ວຍ ແລະ 2 ປີຕໍ່ເນື່ອງ ແປດຫົວໜ່ວຍ. ໃນໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ດຣ. ນາງ ມາລີວອນ ສຸລິຍະແສງ ຫົວໜ້າການເມືອງ ແລະ ສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ດຣ. ສະແຫວງໄຊ ດາລາສາດ ຫົວໜ້າການທະຫານໂຮງໝໍສູນກາງ 103 ກອງທັບ ກໍໄດ້ມອບໃບຢັ້ງຢືນກອງປອດໃສ, ປອດໄພ, ປອດຄະດີ ປະເພດ 1, ປະເພດ 2 ໃຫ້ແກ່ 22 ກົມກອງອີກດ້ວຍ.